ນາບໍ່ ຫຼືມາຫຍັງເຈົ້າ? ມາດຳນາ. ເຈົ້າກໍດຳຢູ່ບໍ່? ດຳຢູ່. ດຳນາຮັບຈ້າງບໍ່ ຫຼືວ່າຊ່ອຍເພິ່ນ? ຊ່ອຍເພິ່ນ. ມາຊ່ອຍບໍ່? ມາຊ່ອຍ. ທາງບ້ານຍ່າເດ້ຊະ ບໍ່ໄດ້ໄປຊ່ອຍບໍ່? ເຂົາຍັງບໍ່ທັນໄດ້ດຳລະວະ. ໃສຄືດຳຢູ່? ອ້າວ ອັນນັ້ນກໍດຳໄດ໋. ດຳຢູ່ບໍ່? ແມ່ນ. ເຈົ້າກໍບໍ່ເມືອຊ່ອຍເພິ່ນ? ແລ້ວນີ້ກ່ອນ. ແລ້ວນີ້ຊິເມືອພຸ້ນ. ເຈົ້າຕ້ອງເຮັດວຽກເດີ ຍັງດຸເດ້. ມາສອງມື້ແລ້ວບໍ່? ສອງມື້ນີ້. ໂດຍ. ນອນພີ້ກາງຄືນນະ ນອນໃນ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ. ມາຫາສາວໃບພີ່ນ້ອງເອີຍ ມື້ນີ້ກໍໄດ້ມາຫາ ເພິ່ນກໍບໍ່ຢູ່ບ້ານດອກພີ່ນ້ອງເນາະ ເພິ່ນມາຫາຮັບຈ້າງດຳໄຮ່ດຳນາບໍ່ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງ ຫຼືວ່າເພິ່ນມາຊ່ອຍເພິ່ນເຂົາບໍ່ ຫຼືວ່າຈັ່ງໃດ ບ່າວຈ້ອຍກໍບໍ່ຮູ້ຄືກັນພີ່ນ້ອງ ເພາະວ່າຕາມຫາສາວໃບຈົນແບບອັນນັ້ນເລີຍແຫຼະພີ່ນ້ອງ ເພາະວ່າໂທມາມັນ ເຮົາບັດບໍ່ຮູ້ເນາະວ່າເພິ່ນຢູ່ຈຸດນັ້ນຈຸດນີ້ຫັ້ນນະພີ່ນ້ອງ ຈົນມາບ້ານຫີນນ້ຳອ້ອຍພີ່ນ້ອງເນາະ ຈັ່ງຊິຮູ້ຈັກວ່າ ກໍເຂົ້າມາກໍ ໂອ້ຍ ເລິກພໍສົມຄວນ ຈາກຖະໜົນມານີ້ກໍໄດ້ພີ່ນ້ອງເອີຍ ຖືວ່າອັນນັ້ນຢູ່ພີ່ນ້ອງເນາະ. ມື້ນີ້ກໍຊິມາສອບຖາມ ມາໂອ້ລົມສາວໃບ ລາວຄືບໍ່ໄປຊ່ອຍຍ່າລາວພີ່ນ້ອງເນາະ ຫຼືວ່າຈັ່ງໃດ ຫຼືວ່າເພິ່ນມາເຮັດວຽກຮັບຈ້າງກ່ອນບໍ່ ຍັງຊິກັບໄປຫາຍ່າເນາະ ຫຼືວ່າຈັ່ງໃດ ເຮົາກໍຊິໄປໂອ້ລົມ ແລ້ວກໍໄປສອບຖາມນຳກັນຫັ້ນແຫຼະ. ພໍ່ແມ່ພີ່ນ້ອງ FC ກໍຢາກຮູ້ເນາະວ່າທາງນັ້ນດຳນາແລ້ວບໍ່ ຫຼືວ່າຈັ່ງໃດ ເຫັນສາວໃບຄືບໍ່ໄດ້ໄປເຮັດວຽກຊ່ອຍຍ່າ ທາງໄດ້ຍິນແມ່ລິນບອກວ່າໃຫ້ບອກສາວໃບແດ່ເດີ ໄປຊ່ອຍຍ່າເຮັດວຽກ ຊິໄດ້ບໍ່ເມື່ອຍ ຫຼືວ່າບໍ່ຂີ້ຄ້ານຫັ້ນນະພີ່ນ້ອງ ເວົ້າຈັ່ງຊັ້ນເສຍ ຊິບໍ່ຂີ້ຄ້ານເນາະພີ່ນ້ອງ ຊິວ່າໃຫ້ຄ່ອຍເຮັດໄປ ຖ້າວ່າເຮົາບໍ່ເຮັດຫຍັງ ມັນກະຊິເປັນອັນຂີ້ຄ້ານໄດ໋ພີ່ນ້ອງ. ຖ້າເຮົາບໍ່ເຮັດຫຍັງກະເປັນອັນຂີ້ຄ້ານ ແລ້ວກະກິນແລ້ວກະຊິເປັນບວມເປັນອັນນັ້ນໄປຫັ້ນແຫຼະພີ່ນ້ອງ. ຖ້າເຮົາເຮັດວຽກເຮັດງານ ມັນກະຊິບໍ່ອັນນັ້ນປານໃດພີ່ນ້ອງ ກະຊິບໍ່ເປັນບວມເນາະ ກະຊິໂວບລົງໄວ ແລ້ວກະຂະຫຍັນຂັນແຂງຫັ້ນແຫຼະ. ຄືວ່ານີ້ແຫຼະ ຄືລົດເພິ່ນນີ້ ເລື່ອງລົດເລື່ອງລາງ ຖ້າວ່າມັນເພມັນພັງ ທາງແມ່ລິນເພິ່ນກະອາດຊິສ້ອມຊິຫຍັງໃຫ້ຫັ້ນແຫຼະພີ່ນ້ອງ. ເພາະວ່າແມ່ລິນໄດ້ອັດສຽງມາຫາບ່າວຈ້ອຍຫັ້ນນະພີ່ນ້ອງ ກໍຢາກໃຫ້ບອກສາວໃບໄປຊ່ວຍຍ່າເນາະ. ຈັ່ງໃດເຮົາກໍຊິໄປບອກ ແລ້ວກໍໄປພູດໄປຄຸຍກັບສາວໃບເລີຍ ພໍ່ແມ່ພີ່ນ້ອງເນາະ ບໍ່ຊັກຊ້າເສຍເວລາ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈ້ອຍແດ່ເດີພີ່ນ້ອງ. ໄປ ທາງສາວໃບລາວກໍມາແລ້ວພີ່ນ້ອງເນາະ ລາວກໍເດີນມາແລ້ວພີ່ນ້ອງ. ລາວມາດຳນາຢູ່ບໍ່ມື້ນີ້ ຫຼືວ່າຈັ່ງໃດ ກໍຊິມາຖາມລາວພີ່ນ້ອງ. ທາງພໍ່ແພດເນາະ ແລ້ວກໍສາວໃບ. ເຮັດຫຍັງອັນນັ້ນນະ? ແດດເນາະ. ເອົາເລີຍ. ນັ່ງໃນໃສບ່າວຈ້ອຍ? ໂອເຄ ສະບາຍດີ ເທື່ອໜຶ່ງ. ສະບາຍດີ. ສາວໃບ ຖາມກ່ອນ ຄືມາຈັກມື້ແລ້ວນີ້? ສອງມື້ແລ້ວ. ເຈົ້າມາດຳນາບໍ່ ຫຼືມາຫຍັງເຈົ້າ? ມາດຳນາ. ເຈົ້າກໍດຳຢູ່ບໍ່? ດຳຢູ່. ດຳນາຮັບຈ້າງບໍ່ ຫຼືວ່າຊ່ອຍເພິ່ນ? ຊ່ອຍເພິ່ນ. ມາຊ່ອຍບໍ່? ມາຊ່ອຍ. ທາງບ້ານຍ່າເດ້ຊະ ບໍ່ໄດ້ໄປຊ່ອຍບໍ່? ເຂົາຍັງບໍ່ທັນໄດ້ດຳລະວະ. ໃສຄືດຳຢູ່? ອັນນັ້ນກໍດຳໄດ໋. ດຳຢູ່ບໍ່? ແມ່ນ. ເຈົ້າຄືບໍ່ເມືອຊ່ອຍເພິ່ນ? ແລ້ວນີ້ກ່ອນ. ແລ້ວນີ້ຊິເມືອພຸ້ນ. ເຈົ້າຕ້ອງເຮັດວຽກເດີ ຍັງດຸເດ້. ມາສອງມື້ແລ້ວບໍ່? ສອງມື້ນີ້. ໂດຍ. ນອນພີ້ກາງຄືນນະ ນອນໃນໃສນະ? ນອນໃນຕຽງຫັ້ນແຫຼະ. ນອນໃນຕຽງໃນຕູບນະ? ແມ່ນ. ຈັກຄົນນອນຫັ້ນນະ? ສອງສາມຄົນ. ປາດ ສາມຄົນ ກັບຜູ້ເຈົ້ານາເພິ່ນນະບໍ່? ແມ່ນ. ເອີ ສອງສາມຄົນ ແລ້ວກໍນອນໃນຕູບຫັ້ນ. ນອນໄດ້ສອງສາມຄົນ. ຢູ່ນ້ຳອ້ອຍພີ່ນ້ອງ ເຮັດຕູບນ້ອຍໆ ຕູບນ້ອຍໆໜຶ່ງເດ້ ພາກັນນອນໄດ້ໃດ ສະບາຍ. ນອນອີກັນນັ້ນແຫຼະເນາະ ຊິງກັນນອນ. ລົດໄຖເພິ່ນກໍຊິງມາ. ໂອ້ ເຈົ້າຕ້ອງໄປເຊົ່າຫຍ້າແລ້ວ ບໍ່ໄດ້ເຮັດບໍ່ຢູ່ພຸ້ນ ຫຼືວ່າແນວໃດ? ເຮັດ. ມາດຳນາຢູ່ພີ້ ມາດຳນາຊ່ອຍເຂົາເຈົ້າ. ຂ້ອຍຄິດວ່າເຈົ້າມາຮັບຈ້າງນະ. ບໍ່. ມາຊ່ອຍຊື່ໆ. ມາຊ່ອຍຊື່ໆ ບໍ່ມີເຂົ້າກິນກໍຂໍກິນນຳເຂົາ. ເອີ ຄົນເຄີຍຮູ້ຈັກກັນບໍ່? ແມ່ນ. ເອີ ຊ່ອຍເຂົາດຳ ເວລາເຂົາໄດ້ເຂົ້າໄດ້ນ້ຳ ເຂົາກໍແບ່ງໃຫ້ກິນ. ແມ່ນ. ໃຜນີ້ນະ ຊື່ເພິ່ນນະ? ອ້າຍກີ້. ອ້າຍກີ້. ໂອ້ ນາຂອງອ້າຍກີ້. ແມ່ນ. ດຳໄດ້ຈັກໄຮ່ແລ້ວມື້ນີ້ນະ? ໄດ້ສອງໄຮ່ໜຶ່ງ ກ້າໝົດ. ກ້າໝົດ. ເອົາແລ້ວ ຕ້ອງຫຼົກກ້າກ່ອນບໍ່ຕອນແລງນີ້? ແມ່ນ. ມັນແດດເນາະ ສະບາຍເນາະ. ເອີ ຕ້ອງຫຼົກກ້າຫຼົກມຸ້ງສະບາຍ. ກິນເຂົ້າກິນນ້ຳກັບຫຍັງຊັ້ນນີ້? ຍັງບໍ່ທັນກິນ. ອ້າວ ຍັງບໍ່ທັນກິນ? ຊິຕຳບັກຫຸ່ງຢູ່. ໂອ້ ກິນແຕ່ເທີດບໍ່? ແມ່ນ. ແຕ່ເທີດລາວທື່ນກ່ອນແລ້ວນະ ຜູ້ແກງປາວະ. ເອີ ເອົາມາແຕ່ໃສປານະ ສະບາຍ? ເຂົາໄປໃສ່ເບັດ. ເອີ ໄປໃສ່ເບັດ. ເທີດລາວໄປຢູ່ປຸ່ມນັ້ນ ປຸ່ມຄອງ ພີ່ນ້ອງເອີຍ ບ້ານເຮົາເອີ້ນ ມັນຮົ່ມເນາະ. ແມ່ນ. ຢູ່ພຸ້ນມັນເຢັນ. ເຈົ້າກໍດຳນາຢູ່ມາພີ້ເນາະ? ດຳຢູ່. ກ້າກໍຫຼົກ? ຫຼົກ. ໂອ້ ໄດ້ຈັກມັດແຫຼະ? ບໍ່ໄດ້ນັບ. ບໍ່ໄດ້ນັບຊ້ຳ. ຫຼືວ່ານັບບໍ່ຖືກ? ເຈົ້າຕ້ອງເຮັດວຽກ ມັນຍັງຂະຫຍັນເດີ ສະບາຍ. ໂດຍ. ເອີ ໄປຊ່ອຍຍ່ານຳ. ໄດ້ ຍ່າກໍຮັກແລ້ວເດ້ ຕອນນີ້ຍ່າຮັກ ຍ່າແພງແລ້ວ ບໍ່ແມ່ນບໍ່? ເອີ ຖ້າເຮົາໄປ ເຮົາດຸໝັ່ນ ເພິ່ນກໍຮັກກໍແພງຫັ້ນແຫຼ້ວ ເພິ່ນກໍບອກກໍສອນກໍທຳມະດາ. ໄປແຫຼະ ເອີ ນັ່ງກິນນອນກິນ ບໍ່ເຮັດຫຍັງ ເພິ່ນກະເວົ້າແດ່ຫັ້ນແຫຼະ ກະຈົ່ມແດ່ຫັ້ນແຫຼະ. ຢູ່ໃສຄືກັນໄດ໋ ສະໄໝເອີຍ ຢູ່ກັບພໍ່ກັບແມ່ເຮົາຄືກັນ. ແມ່ນແລ້ວຫວາ? ຢູ່ໃສກໍຄືກັນ ຖ້າເຮົາບໍ່ເຮັດບໍ່ຫາ ນັ່ງຖ້າກິນຖ້າເນາະ ນອນຖ້າກິນກໍໂຢ ເພິ່ນກໍເວົ້າກໍວ່າຫັ້ນແຫຼະ ກະແມ່ນຄວາມເພິ່ນ. ແມ່ນແລ້ວຫວາ ສະບາຍ. ເຮົາກໍເຮັດຫາຊ່ວຍກັນຫັ້ນແຫຼະກັບເພິ່ນ ເອີ ຊ່ວຍກັນເຮັດ ຊ່ວຍກັນຫາ ຊ່ວຍກັນ ອັນນີ້ມັນກະແລ້ວໄວ ເຮັດວຽກເຮັດງານກໍໄດ້ ຖ້າເຮົາຮູ້ຈັກຊ່ວຍຈັກຊ່ອຍ. ອັນນີ້ເພິ່ນຈົ່ມບໍ່ ເຈົ້າຈັ່ງມານະ? ເປັນຈັ່ງໃດຄືວ່າມາ? ໄອ້ເທີດຕັ້ງພາມານີ້ບໍ່? ເອີ ກະຍັງຊິກັບຢູ່ບໍ່ ໄອ້ເທີດວ່ານະ? ຊິກັບຫັ້ນແຫຼະ ມື້ອື່ນກໍໝົດນ້ຳແລ້ວ. ແນ່ນີ້ ມື້ອື່ນນະເບິດນ້ຳ. ແມ່ນ. ມື້ຮືນີ້ຊິໄດ້ກັບໄປພຸ້ນບໍ່? ແມ່ນ. ໂອ້ ມື້ຮືລະຊິພາກັນກັບໄປຢູ່ພຸ້ນ ບ້ານແມ່ຍ່າເພິ່ນ ພີ່ນ້ອງເອີຍເນາະ. ເຈົ້າຕ້ອງໄປຊ່ອຍຍ່າ ມີຫຍັງເພິ່ນກໍແບ່ງໃຫ້ກິນ ເພິ່ນຮັກເຈົ້າຢູ່ເດ້ ແນວນີ້ ຍ່າເຈົ້ານະ ຍ່າເຈົ້າດີໄດ໋ ໄດ້ຮູ້ຈັກແລ້ວບໍ່ວ່າຍ່າໄດ້ໂຄງລົດໄຖໃໝ່ນະ? ເຂົາຊື້ໃໝ່ແລ້ວ. ຮູ້ແລ້ວ? ບໍ່ຮູ້. ລາວບໍ່ຮູ້. ບໍ່ນ້ອຍເດ້ ກັບເມຍລາວ ຊື້ໃຫ້. ແມ່ນ ເປັນເງິນທາງແມ່ລິນເພິ່ນ ເຫັນໃນຄລິບດອກ ອ້າຍກໍໄດ້ຊື້ໃຫ້ໂຄງລົດໄຖໃໝ່ວ່າຊັ້ນ ເຮັດໄຮ່ເຮັດນາ. ແມ່ລິນຊື້ໃຫ້. ມີແຕ່ເມືອເຮັດວຽກເຮັດງານຊ່ອຍປູ່ຊ່ອຍຍ່າແຫຼະເນາະ ບ່າວຈ່ອຍເນາະ. ຊ່ອຍເພິ່ນ ເຮົາເຮັດໄດ້ຊ່ຳໃດເຮົາກໍຄ່ອຍເຮັດໄປ ແມ່ນແລ້ວວ່າສະບາຍ. ແມ່ນ. ເຮັດຊ່ຳເຮົາເຮັດໄດ້ຫັ້ນແຫຼະ ກໍບໍ່ວ່າດອກ ຊິບຸກບືນນັ້ນນີ້ດອກ ເອົາຊ່ຳ ນາຢູ່ພຸ້ນນະ ມັນມີຈັກບ່ອນສະບາຍ? ຈັກທົ່ງ? ສອງບ່ອນ. ສອງບ່ອນ. ແມ່ນ. ອໍ ແຕ່ບ່ອນລາວຢູ່ຊຸມື້ນີ້ນະບໍ່ຫຼາຍເນາະ ນານະບໍ່ຫຼາຍ ຖ້າດຳມາດີກະບໍ່ເກີນສອງສາມມື້ກະແມ່ນແລ້ວນະ ພີ່ນ້ອງເອີຍ. ແຕ່ວ່າ ອີກບ່ອນໜຶ່ງກະຊິກວ້າງກວ່ານີ້ຢູ່ ຟັງເບິ່ງນີ້. ບ່ອນໃດ? ຟັງເພິ່ນເວົ້ານີ້ ເຈົ້າເຄີຍເຫັນບໍ່? ຂ້ອຍກໍບໍ່ເຄີຍເຫັນ ບໍ່ຮູ້ຈັກ. ບ່ອນໃດເນາະ? ນາລາວເອງບໍ່? ບ້ານແຫຼະ ເຮັດນາເຂົາ. ເອີ ອາບນ້ຳໃນນີ້ບໍ່? ກາງຄືນ. ແມ່ນ. ເອີ ຄິດວ່ານາລາວເອງ ນາເຂົາ. ນ້ຳຫຼາຍ ເລິກ ເລິກບໍ່ນີ້? ບໍ່ເລິກ. ຄືຫຼາຍແທ້ ຄືກວ້າງເດີ ມັນຕື້ນເນາະ ນ້ຳກວ້າງຊື່ໆ. ເປັນໄຮ່ນາບໍ່ ຫຼືເປັນໜອງ? ເປັນໜອງຫັ້ນແຫຼະ. ເປັນໜອງ. ສາວໃບ ໃກ້ຊິໝົດນ້ຳແລ້ວ. ເພາະວ່າເຂົາເຈົ້າກໍເປັ່ງລຳເນາະ ພີ່ນ້ອງເອີຍ ແຖວນີ້ກໍໄດ້. ເພິ່ນບໍ່ໄດ້ດູດໃສ່ບໍ່ ສາວໃບ? ບໍ່. ຄືບໍ່ດູດໃສ່ເນາະ? ເຂົາບໍ່ມີແນວດູດ. ເອົາແລ້ວ ລົດໄຖນີ້ແຫຼ້ວ. ເອົາລົດໄຖດູດບໍ່? ຫຼືວ່າບໍ່ມີພົບ ບໍ່ມີອັນນັ້ນ ເປັນຫຍັງ ເຂົາເອີ້ນຫຍັງ ພໍ່ແພດ? ໂປມ ຫອຍ ໂປມຫົວເລື່ອຍບໍ່ ຫົວຫອຍ. ແມ່ນ. ກ້ອງບໍ່ຈ່ອຍຄືແຈ້ງແທ້ວະ? ແຈ້ງອີ່ຫຼີ ແຈ້ງອີ່ຫຼີເນາະ. ລົດໄຖຈອດໄວ້ນີ້ແຕ່ມື້ວານນີ້ບໍ່? ບໍ່ ມື້ຄືນຈອດນັ້ນ. ຄືນນີ້ຈອດຢູ່ຖຽງ. ອັນນີ້ນຳໄປເລີຍ ໄປເຊື່ອງໄວ້ ມັນແດດ. ມັນແດດນະ ຫາສ່ວນຮົ່ມເນາະ. ເຊື່ອງໄວ້ຮົ່ມ. ໂອ້ ນີ້ແຫຼະລົດໄຖສາວໃບ ແມ່ລິນສາວໃບເວົ້າຢູ່ເດ້ວ່າ ຖ້າລົດໄຖເພ ລົດໄຖຫຍັງກະ ລາວຊິສ້ອມໃຫ້ລາວວ່າ. ເຈົ້າບໍ່ຢ້ານມັນເພ ຄັນແລ້ວເຈົ້າດູເຮັດນັ້ນ ແມ່ນລະວະ? ເຈົ້າຢ້ານເພບໍ່? ຢ້ານເພແຫຼະເນາະ. ກະຮັກສາພຽນໃຊ້. ຄັນເຮັດວຽກ ເຮັດຊອຍຫຍ້າຊອຍປູມັນເພກໍບໍ່ເປັນຫຍັງລາວວ່າ ລາວຊິສ້ອມໃຫ້ດອກ. ກະພຽນໃຊ້ ກະບໍ່ແມ່ນວ່າຊິບໍ່ໃຊ້ໃດ ຄວາມໝາຍບໍ່ແມ່ນວ່າຊິບໍ່ຢາກໃຊ້ງານ. ຊື້ມາໃຊ້ງານກະຄືວ່າແບບ ໃຊ້ຢູ່ ໃຊ້ແບບອັນນັ້ນ ຫັ້ນນະ ຖະໜອມມັນແດ່ ແບບຖະໜອມຫັ້ນນະ. ບໍ່ໄດ້ໃຊ້ ແບບສະປີດເລັ່ງແບບອີ່ຫຼີລໍແບບເຕັມທີ່ ມັນກະພັງໄວ ກະອັນນັ້ນໄວເນາະ. ເປັນເຄື່ອງຍົນຫັ້ນນະ ໃຊ້ແບບຖະໜອມ ໃຊ້ແບບອັນນີ້ມັນກະໂອເຄຫັ້ນນະ. ພີ່ນ້ອງ ມັນກະຢູ່ນຳເຮົາດົນ ຄ່ອຍໄປເນາະ. ແມ່ນ. ກໍໄກເຕີບເນາະ ພຸ້ນໄດ໋ ເລີຍເຂົ້າບ້ານພຸ້ນ ໃຊ່ວ່າໜ້າຕີນບ້ານ. ເຈົ້າຍ່າງໄປບໍ່ກີ້ນີ້ນະ? ຍ່າງໄປ. ເອີ ຜູ້ດຽວນະ? ລາວຍ່າງອອກໄປຜູ້ດຽວ. ເຈົ້າກໍຮູ້ຈັກທາງເນາະ? ຮູ້ ເຄີຍມາ. ເອີ ຖ້າອັນເຈົ້າບໍ່ໄປລັດກີ້ນີ້ນະ ບໍ່ໄດ້ຮູ້ໄດ້ກີ້ນີ້ ເມືອເລີຍໄດ້ກີ້ນີ້ນະ ກາຍເມືອເລີຍ. ເອີ ຕິດໂຕ ແຕ່ຈິງເຮົາແລ່ນມາເລີຍມາກະພໍ້ລາວແລ້ວຢູ່ພີ້. ແມ່ນ. ເພາະວ່າເຮົາເຂົ້າໄປພຸ້ນ ເຂົ້າໄປ ເສັ້ນນັ້ນອີກ ປ່າອ້ອຍທາງນັ້ນ ໄດ້ອອກມາບັດນີ້ ບ່ອນລາວນອນຕະກີ້ ຈຳໄດ້ບໍ່? ໄປຕັດເຂົ້ານີ້ ຖຽງນາຕັດເຂົ້ານະ. ເອີ ນາໃຜຊັ້ນ? ຖຽງນາເຂົາ ນາໄອ້ຫຼ້າ. ນາໄອ້ຫຼ້າ. ເອີ ລາວກໍຍັງຮູ້ຈັກເລີຍເດ້ ພໍ່ແພ ລາວຈຳໄດ້ແລ້ວ. ອັນນີ້ກະມີຖາມເພິ່ນ ເພິ່ນກໍບອກຢູ່ນີ້ ເຮືອນອັນທີ່ວ່າອ້າຍເທີດໄປຢູ່ນະ ຖາມອ້າຍພີ່ສັງລະ ເພິ່ນກໍບອກຢູ່ວ່ານາຢູ່ອັນນັ້ນ ໄປແລ້ວກະລ້ຽວຊ້າຍເດີ ເພິ່ນວ່າ ຢູ່ຊ້າຍມື ເຮົາມາກະ ແຕ່ມັນທາງມັນຫຼາຍເນາະ. ລ້ຽວຊ້າຍກໍໄດ້ ຢູ່ສອງສາມບ່ອນພີ່ນ້ອງເອີຍ. ປາດໂທ້ ວ່າຜິດສວນອ້ອຍແປງໃໝ່ ເຂົາເຈົ້າຫາຊິຫຼຸດບໍ່ ແປງອ້ອຍນີ້? ບໍ່ຮູ້. ແຕ່ກ່ອນນີ້ຮົກໄດ້ເຮົາມາເທື່ອນະພີ່ນ້ອງເອີຍ. ສະໄໝມາດຳນາຊ່ອຍເຂົາເຈົ້າ ກໍຄືບໍ່ໄດ້ມາດຳນາຮັບຈ້າງ ດຳນາຊ່ອຍ ດຳນາຊ່ອຍ ຍາມບໍ່ມີກໍພໍໄດ້ມາເອົາເຂົ້ານຳເພິ່ນມາກິນເນາະ. ແມ່ນ ເອົາເຂົ້າກໍຍັງເພິ່ນກໍເອົາໃຫ້ ເອົາໃຫ້ ເທື່ອສອບເທື່ອສອງເນາະ. ແມ່ນ. ໂອ້ ມາຊ່ອຍຫຍັງ ຊ່ອຍດຳນາບໍ່? ຊ່ອຍດຳໄຮ່ດຳນາ ກໍດີແລ້ວ ລູກໝັ່ນຂະຫຍັນ ດີແລ້ວສະໄໝເອີຍ. ບ່າວຈ່ອຍໄປຂຸດຈິລໍບໍ່? ເອົາສຽມສະໄໝຂຸດຈິລໍບໍ່? ວ່າຊິໄປຂຸດຮາກໄມ້ ຂຸດຮາກໄມ້. ແມ່ນ. ບ່າວຈ່ອຍເຫັນສຽມລະຫານ ຈະໄດ້ຂຸດຮາກໄມ້. ເນາະ ສະບາຍ. ແມ່ນ. ຂຸດຫຍ້າຍຸບນຳບໍ່? ບໍ່. ເອີ ຈະມາຊິໄປຂຸດຜັກ ໄປຂຸດແຖວນີ້ນະ ໃນປ່ານີ້ໃກ້ໆ. ສະບາຍ ຂະຫຍັນອີ່ຫຼີພີ່ນ້ອງ ລາວຮູ້ຈັກມາຊ່ອຍເພື່ອຢາກກິນເຂົ້າເນາະ. ຖ້າລາວຄົນອື່ນນີ້ ຫ້ວຍ ແລ້ວເດ້ ອັນນີ້ສາວໃບລາວຮູ້ຈັກເດ້ ພໍ່ແມ່ເອີຍ. ລາວກໍຍັງຮູ້ຈັກວ່າມາຊ່ອຍຄົນ ເພື່ອບໍ່ໄດ້ຈ້າງກະຊ່ອຍເຫື່ອຊ່ອຍແຮງ ພໍໄດ້ມີເຂົ້າມີນ້ຳ ຄັນເຮົາບໍ່ມີກະກິນນຳເພິ່ນ. ແມ່ນບໍ່ ບ່າວຈ່ອຍ? ເພິ່ນໄດ້ຄິດເຫັນຕອນເຮົາມາຊ່ອຍຫັ້ນແຫຼ້ວ. ຕອນນັ້ນນະ ເຂົາໂທຫາເຈົ້າບໍ່ຕິດ ກໍເລີຍເຂົ້າມາໜ້ອຍໜຶ່ງ ແລ້ວຮອດເຮືອນແລ້ວໂທຫາ ບັດນີ້ເຫັນປິດປະຕູ ບອກວ່າຢູ່ບ້ານຫີນນ້ຳອ້ອຍ ອັນບ້ານນ້ອຍ ອ້າຍເທີດວ່າຢູ່ບ້ານນ້ອຍພີ້ແລ້ວວ່າຊັ້ນ. ໃຊ່ ບ້ານນ້ອຍ ແຕ່ມື້ວານນີ້. ບ້ານເຈົ້າຊິເຈົ້າເຂົ້າຫັ້ນແຫຼະ. ບໍ່ແມ່ນບໍ່ ຫີນນ້ຳອ້ອຍ? ຫີນນ້ຳອ້ອຍແຫຼະ ບ້ານນ້ອຍ. ບ້ານນ້ອຍບໍ່ນະ? ແມ່ນ. ເອົາ ຄືເອີ້ນບ້ານນ້ອຍ? ເຂົາເອີ້ນບ້ານນ້ອຍ. ເອີ ບ້ານນ້ອຍ ກໍຄືຂ້າງໆບ້ານເຮົາຫັ້ນເນາະ ບ່າວຈ່ອຍເນາະ. ບ້ານປ່າຫວາຍ ໂຄກປ່າຫວາຍ ໂຄກນ້ອຍ. ເອີ ຈັບໃຫ້ມັນແປງ. ລູກມັນອີ່ຫຼີ ບ່າວຈ່ອຍ. ເພື່ອສາວໃບຊິມານັ່ງຢູ່ນີ້. ແມ່ນບໍ່? ນັ່ງເຝົ້າເຕົາ. ເອີ ໂອ້ ນ້ຳເຢັນກໍຢູ່ໃນອັນບໍ່ລົດ ດຽວໄປເອົານ້ຳເຢັນມາໃຫ້ສາວໃບກ່ອນ. ດຽວກ່ອນ ຖ່າຍມັນຈົບຄລິບກ່ອນ ຢ່າມາເອົາ. ກະຢາເຢັນແລ້ວ ນ້ຳກໍໄດ້. ຢ່າເລີຍ. ພໍແຕ່ນັ່ງຄຸຍກັນ ສາວໃບຊື່ໆເນາະ ໄວ້ໃຫ້ລາວກິນທຳຫຼັງກໍໄດ້ດອກ ສາວໃບເນາະ ສາວໃບເນາະ. ແມ່ນ. ເອີ ດີ. ບໍ່ເຢັນບໍ່? ເຈົ້າກໍນັ່ງຄຸຍນັ່ງລົມກັນຖ້າ. ຄຸຍຄລິບໜ້າກ່ອນ. ເອົ້າ ຂ້ອຍຈົບຄລິບກ່ອນນະຊະເນາະ. ຈົບແລ້ວ. ເອີ ຂ້ອຍເດ້ຊັ້ນ. ເຈົ້າກໍຈົບຄືກັນແລ້ວ. ເອົາ ໂອເຄ ພີ່ນ້ອງເອີຍເນາະ ຫຼາຍນາທີພໍສົມຄວນເລີຍເນາະ ສາວໃບ. ແມ່ນ. ເອົ້າ ສະບາຍດີ. ສະບາຍດີ. ແມ່ນ ຈົບແລ້ວພີ່ນ້ອງເອີຍ. ມື້ນີ້ກໍມາເຈີສາວໃບ ຂະຫຍັນຈິງໆ. ຢູ່ໃສ ບ່າວຈ່ອຍ? ຢູ່ໃສ? ຢູ່ຫີນນ້ຳອ້ອຍບໍ່? ແມ່ນ. ສາວໃບລາວກໍຮູ້ຈັກແລ້ວເດ້ ລາວກໍຮູ້ຈັກດີກວ່າເກົ່າເນາະ ກໍບໍ່ໄດ້ເຮັດຄືເກົ່າແລ້ວຫວາ? ບໍ່. ເອີ ຢ່າເດີ ບັດນີ້ເດີ ຢ່າແລ້ວບັດນີ້ ຮູ້ຈັກແລ້ວ ໂຕໃດຜິດໂຕໃດຖືກ ເຮົາກໍຮູ້ແລ້ວເດ້ເນາະ. ໂດຍ. ຢູ່ໄປເຈົ້າກໍ ຄະແລມດຸໝັ່ນຂະຫຍັນ ເຮັດວຽກເຮັດງານນີ້ກໍເອົາແຫຼະ ເຈົ້າດຸນີ້ເຈົ້າກໍໄດ້ກິນຢູ່ແລ້ວ ໄປຊ່ອຍພຸ້ນຊ່ອຍພີ້ ຊ່ອຍພຸ້ນຊ່ອຍພີ້ ກະເຈົ້າກະດຸໝັ່ນເອງຄືເກົ່າເຈົ້າຫັ້ນແຫຼ້ວ ແມ່ນລະວະ? ແມ່ນ. ຕອນທີແລກເຮົາກໍຍັງພັກຟື້ນ ຕອນນີ້ກະພໍໄດ້ຢູ່ເນາະ ໄຄກວ່າເກົ່າຢູ່ລະວະ? ໂດຍ. ເອີ ນັ້ນແຫຼະ ຄ່ອຍເຮັດໄປ ດຽວກໍໄປຊ່ອຍຍ່າຊ່ອຍປູ່ ກະພໍໄດ້ກິນ ເຮັດແລ້ວເຮົາກໍໄປຫາເຮັດວຽກເຮັດງານຕໍ່ ຊ່ອຍເພິ່ນແລ້ວ ແລ້ວກໍໄດ້ ເຈົ້າກໍມີເດ້ ມີແມ່ຮັກເຈົ້າເດ້ ເພິ່ນກໍຍັງໃຫ້ຂ້ອຍມາບອກເຈົ້າ ໃຫ້ເຈົ້າໄປຊ່ອຍຍ່າ ໃຫ້ຂະຫຍັນ ລາວວ່າ ແຕ່ຂ້ອຍກໍບໍ່ຮູ້ຈັກດອກ ເຈົ້າຊິຂະຫຍັນບໍ່ ຫຼືວ່າແນວໃດ ຫຼືຂີ້ຄ້ານ? ຮະ? ຂະຫຍັນແຫຼະເນາະ. ເອີ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຂໍຈົບຄລິບກ່ອນເນາະ ພົບພໍ້ກັບຄລິບຕໍ່ໄປເດີ ພີ່ນ້ອງເອີຍ ສະຫວັດດີ ແລະ ສະບາຍດີ ສະບາຍ ສະບາຍດີ.